ມັນກໍຕ້ອງເປັນແບບນີ້ແຫຼະ ຕາມທຳມະດາ. ເຮົາໄປຄິດຫຼາຍແບບນັ້ນ ມັນບໍ່ຖືກຕ້ອງ. ເຮົາໄປ ຜູ້ອື່ນເບິ່ງກໍບໍ່ຖືກຕ້ອງ. ເອົາ ຄືສິ່ງຂ້ານ້ອຍທີ່ຕ້ອງເຮັດໃນຕອນນີ້ຄືຫຍັງ ອາຈານໄຊ? ໜຶ່ງມານີ້ ໃຫ້ຂ້ານ້ອຍນະ ສິງເບິ່ງຕົວເອງບໍ? ຊິໄປເຮັດຫຍັງ? ເຮົາຊິໄປເຮັດຫຍັງ? ເຮົາກໍເຮັດຕາມເລື່ອງແຫຼະ. ເຮັດໄປເລີຍ ເຮັດແບບບໍ່ຕ້ອງຄິດນະ ບໍ່ຕ້ອງຄິດຫຼາຍ. ມີໂອກາດໃຫ້ໄປກໍໄປ ໄປນັ້ນແຫຼະ. ເຮົາກໍຢູ່ກັບລົມຂອງເຮົາ ເຮົາຊິໄປຄິດຫຍັງ? ບໍ່ຈຳເປັນຕ້ອງຄິດ. ຢູ່ກັບລົມ. ຮອດມື້ໄປເຊັນເອກະສານ ເຮົາກໍໄປ ເຮົາກໍຍ່າງ ແລ້ວກໍເບິ່ງລົມ ໄປນັ່ງຢູ່ຫ້ອງການກໍເບິ່ງລົມ ລົມນຳ ເວົ້າຈາສົນທະນານຳເຂົາກໍເບິ່ງລົມ ຮຽນໜັງສືເຮົາກໍເບິ່ງລົມ ມີຫຍັງກໍ ວິຊາເຮົາກໍເບິ່ງລົມ ກິນເຂົ້າຢູ່ພຸ້ນກໍເບິ່ງລົມ ຢູ່ໃສກໍເບິ່ງລົມ. ໜ້າທີ່ເຮົາເດ ເຮົາຕ້ອງໝັ້ນຄົງໂຕນີ້ ຖ້າບໍ່ໝັ້ນຄົງໂຕນີ້ ເຮົາກໍວຸ່ນວາຍ ເຮົາກໍເປັນທຸກແຫຼະ. ໂອ້ ຄຳເວົ້າຂອງອາຈານໄຊປ່ຽນເກມເລີຍເນາະ. ຄືຂ້ານ້ອຍກໍຖາມຜູ້ນັ້ນຖາມຜູ້ນີ້ເນາະ ຜູ້ບາງຄົນເພິ່ນວ່າ ເງິນໃຫ້ມັນມີ ຜູ້ບາງຄົນເພິ່ນວ່າສຸຂະພາບໃຫ້ມັນໂອເຄ ຜູ້ບາງຄົນເພິ່ນວ່າຢູ່ພຸ້ນມັນຊິຮຽນໜັກ. ອ້າວ ຂ້ານ້ອຍເພິ່ນບໍ່ເຄີຍໄປ ບາດນີ້ຈັກຊິຄິດແບບໃດບາດນີ້. ຄັນວ່າໄປເທື່ອໜຶ່ງກໍບໍ່ມີໃຜຕົວະໄດ້ດອກ ອັນນີ້ບັດ. ທີ່ເຂົາເວົ້າມາ ຂ້ານ້ອຍພັດກົງໝົດເລີຍ ກົງກັນຂ້າມເດ້. ມັນເລື່ອງໄຮ້ສາລະ ຫວາ? ໄຮ້ສາລະທັງໝົດ ເລື່ອງທີ່ເຂົາເວົ້າມາ ເລື່ອງໄຮ້ສາລະ. ມັນເປັນແມ່ນເດ້ ຂ້ານ້ອຍກໍມີແຕ່ 10 ລ້ານ ແຄ່ເວົ້າເລື່ອງປະລິນຍາໂທ ບັດໝູ່ວ່າ 300,000 ບາດ ເອົາບັດນີ້ ເຮົາໄປສົນໃຈ ຈົບໝົດ ເລື່ອງເລັກນ້ອຍນະ. ຫວາ? ເຮົາໄປພຸ້ນ ເຈດຕະນາ ມັນມີທາງໃຫ້ໄປ ແຕ່ເຮົາບໍ່ໄດ້ມີເຈດຕະນາໄປ ມັນກໍຖືກເລີຍ. ເຮົາກໍໄປຕາມເລື່ອງຕາມລາວ ໄປຢູ່ພຸ້ນ ຢູ່ຫັ້ນຢູ່ນີ້ ມີຮຽນເຮົາກໍຮຽນ ບໍ່ມີຮຽນເຮົາກໍຢູ່ຫັ້ນໜ້ອຍໜຶ່ງ ແລ້ວເຮົາກໍກັບ ຊິເປັນຫຍັງ? ໝູ່ເພິ່ນວ່າເວົ້າເປັນຕາຢ້ານໃຫ້ໃສ່ຂ້ານ້ອຍ ຫຼືຂ້ານ້ອຍເປັນຄົນບໍ່ມີເປົ້າໝາຍທາງນັ້ນຢູ່ແລ້ວ ເວົ້າເພິ່ນ ຄັນໄປແລ້ວບໍ່ມີເປົ້າໝາຍນີ້ ເຮົາຊິເສຍໂອກາດ ແລ້ວກໍເຮົາກໍຊິບໍ່ໄດ້ຫຍັງກັບມາ ຊິເສຍອາຍຸຊື່ໆ ແລ້ວກໍຈົບມາກໍບໍ່ໄດ້ຫຍັງຫັ້ນນະ. ເສຍ ມັນເສຍຢູ່ແລ້ວ ບໍ່ມີໃຜທີ່ຈະໄດ້ຕະຫຼອດ. ອ້າວ ເສຍເດ້ ໃຜຊິໄດ້ຫຍັງ? ມີຫຍັງ ມີໃຜໄດ້ຫຍັງກັບມາແດ່ ແມ່ນບໍ່? ເຮັດຫຍັງກໍໄດ້ ມີແຕ່ເສຍ. ຂະໜາດນັ້ນວ່າເຮົາເຮັດນາເນາະ ເຮັດໄປແລ້ວ ມັນກໍເສຍໄປເດ້ ແມ່ນບໍ່? ຕອນປູກເຂົ້າກໍປູກ ອອກມາ ແລ້ວກໍເຮັດກໍເມື່ອຍ ບັດໄດ້ເຂົ້າມາແລ້ວ ກໍຕ້ອງໄດ້ເກັບ ເກັບມາແລ້ວກໍເມື່ອຍ ກໍເສຍໄປ ເສຍເຫື່ອເສຍແຮງ. ກິນເຂົ້າໄປແລ້ວ ກິນກໍອີ່ມຈັກໜ້ອຍ ແລ້ວກໍເສຍອີກ ເຮົາກໍຖ່າຍອອກ ແລ້ວປີໜ້າກໍເຮັດໃໝ່ ມັນກໍຕ້ອງໄດ້ເສຍເຫື່ອເສຍແຮງ ເສຍເງິນເສຍຄຳ. ໄດ້ເຂົ້າມາ ອາຫານມາກິນແລ້ວກໍຕ້ອງໄດ້ເສຍອີກ ອາຫານ ໄດ້ຖ່າຍຖິ້ມອີກ ກໍຕ້ອງໄດ້ຫາໃໝ່ ມີແຕ່ເສຍກັບເສຍເດ້. ໂອ້ ເນາະ ເຮົາໄປພຸ້ນ ໂອ້ ເຮົາໄປທາງໃດ ມີທຳມະເວົ້ານີ້ ເຮົາໄປທາງໃດ ມັນກໍເສຍໝົດ. ຄູບາຂຶ້ນມາທາງພີ້ ມັນກໍເສຍ ເສຍເຫື່ອເສຍແຮງ ເສຍຄວາມເມື່ອຍ ເສຍຫຍັງ. ເຊັ່ນ ພໍອອກທາງນອກກໍໄດ້ ເຮົາເບິ່ງ ເຂົາໄປຮຽນ ປ.1 ປ.2 ປ.3 ຮອດ ມ.5 ມ.6 ມ.7 ເຂົາກໍເສຍ ຮອດປະລິນຍາໂທ ຮອດເອກ ເຂົາກໍຍັງເສຍ ເສຍເຫື່ອ ເສຍແຮງ ເສຍ ອັນນີ້ເປັນເລື່ອງທຳມະດາ. ເສຍນະບໍ່ໄດ້ສຳຄັນເດ້ ສິ່ງທີ່ເສຍໄປນະ ມັນເປັນສິ່ງທຳມະດາ ມັນມີການສູນເສຍຢູ່ແລ້ວ ທຸກໆຢ່າງທີ່ເຮົາກະທຳໄປ ໃນຕົວເຮົານະ ມັນກໍເສຍໄປໝົດທຸກຂະນະ ທຸກຂະນະ. ສິ່ງສຳຄັນຄືວ່າເຮົາຈະເຂົ້າໃຈ ເຮົາຈະເຂົ້າໃຈສິ່ງເຫຼົ່ານັ້ນບໍ່? ເຮົາຈະເຂົ້າໃຈວ່າສິ່ງເຫຼົ່ານີ້ມັນຄືຂອງທຳມະດາບໍ່? ອັນນີ້ຄືສິ່ງສຳຄັນ. ເມື່ອເຮົາເຂົ້າໃຈແລ້ວ ເຮົາກໍຈະບໍ່ທຸກກັບສິ່ງທີ່ເສຍໄປ. ເຮົາໄປພຸ້ນ ເຮົາອາດຈະເສຍໂອກາດ ແຕ່ເຮົາກໍບໍ່ທຸກ. ເຮົາບໍ່ທຸກໃນທີ່ນີ້ຄືຫຍັງ ອາຈານໄຊ? ບໍ່ທຸກກໍຄືເຮົາບໍ່ໄດ້ຄິດເລື່ອງມັນຫັ້ນນະ ບໍ່ໄດ້ຄິດເລື່ອງມັນ. ກຳມັນເສຍຢູ່ແລ້ວເດ ມັນເປັນເລື່ອງທຳມະດາທີ່ເສຍໄປ. ຄົນເຮົາມັນກໍຕ້ອງເສຍແຫຼະ. ມີຫຍັງແດ່ທີ່ເຮົາບໍ່ເຄີຍເສຍ? ເຮົາເບິ່ງ ບໍ່ມີ. ເຮົາບວດນີ້ກໍເສຍເວລາເດ້. ເສຍເວລາຢູ່ວັດ ເສຍເວລາຮຽນ ເສຍເວລາກິນເຂົ້າ ເສຍເວລານັ່ງສະມາທິ ເສຍເວລາຍ່າງນອນ ນອນກໍເສຍເວລາ. ກິນເຂົ້າກໍເສຍເວລາ ມັນໄປທາງນອກອີກກໍເສຍເວລາ ໄປທ່ຽວຫັ້ນກໍເສຍເວລາ ໄປເຮັດວຽກກໍເສຍເວລາ ບໍ່ໄດ້ຫຍັງ ບໍ່ເປັນຕາໄດ້ຫຍັງ. ແມ່ນຫຍັງນະທີ່ເຮົາໄດ້ນະ? ບໍ່ມີ ມີແຕ່ເສຍແຫຼະ. ອາຍຸຫຼາຍ ຢູ່ໄປຢູ່ໄປກໍເສຍອາຍຸອີກ ສຸດທ້າຍກໍເສຍຊີວິດ. ສຸດທ້າຍກໍຕ້ອງເສຍຊີວິດ. ໃນໂລກນີ້ມີຫຍັງທີ່ເປັນຂອງເຮົາແດ່ ທີ່ເຮົາໄດ້ນະ? ມີຫຍັງແດ່ທີ່ເປັນຂອງເຮົາ? ຄືຄວາມຮູ້ສຶກບໍ່? ຄວາມຮູ້ສຶກບໍ່? ນັ້ນຄືສິ່ງທີ່ເຮົາຍຶດໝັ້ນຫັ້ນແຫຼະ. ໂອ້ ຄວາມຮູ້ສຶກກໍບໍ່ໄດ້ເນາະ ເຮົາຍຶດເຮົາກໍໄດ້ ເຮົາກໍເປັນທຸກເນາະ. ເຮົາໄປມີສິ່ງໃດ ເຮົາກໍຕ້ອງທຸກນຳສິ່ງນັ້ນ. ເຮົາຮູ້ສຶກກັບສິ່ງໃດ ເຮົາກໍຕ້ອງທຸກນຳສິ່ງນັ້ນ. ເຮົາໄປມີກັບທີ່ຢູ່ ເຮົາກໍຕ້ອງທຸກກັບທີ່ຢູ່. ເຮົາໄປມີກັບຮ່າງກາຍ ເຮົາກໍຕ້ອງທຸກກັບຮ່າງກາຍ. ເຮົາໄປມີສິ່ງຂອງ ເຮົາກໍຕ້ອງທຸກນຳສິ່ງຂອງ. ເຮົາທຸກເພາະເຮົາໄປມີກັບສິ່ງນັ້ນ. ເຮົາໄປມີ ທີ່ຈິງມັນບໍ່ມີ ທີ່ຈິງມັນເປັນຂອງທີ່ມັນສູນເສຍໄປ ແຕ່ເຮົາຫາກໄປກອບໂກຍ ໄປສ້າງໃຫ້ມັນມີ ເຮົາກໍເລີຍທຸກ. ບໍ່ມີຫຍັງເປັນຂອງເຮົາເດ້. ທຸກຢ່າງເປັນສິ່ງທີ່ເສຍເວລາທັງໝົດ. ເຮົານັ່ງຊື່ໆກໍເສຍເວລາເລີຍ. ດຽວກໍມືດ ດຽວກໍແຈ້ງອີກ ມືດແລ້ວກໍແຈ້ງ ມືດແລ້ວກໍແຈ້ງ. ໄດ້ເວລາ ເຮົາໄດ້ເວລາ ເຮົາໄດ້ເວລາຢູ່ໃສ ກໍມີແຕ່ເສຍເວລາຫັ້ນແຫຼະ. ຢູ່ໄປແຕ່ລະມື້ ຂ້າມວັນຂ້າມຄືນ ລໍຖ້າມື້ຕາຍບໍ ເສຍເວລາໄປຊື່. ສົມມຸດວ່າບາງຄົນຄວ້າໂອກາດນະ ເຮັດວຽກເຮັດງານຈົນລ່ຳຈົນລວຍ ເຮັດວຽກງານຈົນລ່ຳຈົນລວຍ ຈົນເຖົ້າຈົນແກ່ ເຂົາກໍເສຍເວລາ ເຂົາກໍບໍ່ໄດ້ຫຍັງ ກໍມີ ຍັງທຸກຢູ່ ເປັນຫຍັງເຂົາຍັງທຸກຢູ່? ກໍແປກຢູ່ເດ້ເນາະ ເຂົາຄືທຸກຢູ່ ຄຳແສງ. ສະແດງວ່າທັງໝົດທີ່ເຂົາຮຽນນະ ເສຍເວລາໄປຊື່ໆ. ເງິນຄຳທີ່ເຂົາຫາມາໄດ້ ວ່າຈະໄດ້ຄວາມສຸກນະ ແຕ່ວ່າມັນທຸກ ສະແດງວ່າເຂົາເຮັດໄປກໍເສຍເວລາຊື່ໆ. ເຂົາເອົາຜົວເອົາເມຍ ຫວັງວ່າຈະມີຄວາມສຸກ ແຕ່ເຂົາທຸກ ສະແດງວ່າເຂົາເຮັດເສຍເວລາ. ເຂົາໄປທ່ຽວຫັ້ນໄປທ່ຽວນີ້ ຫວັງວ່າຈະມີຄວາມສຸກ ແຕ່ວ່າຍັງທຸກຢູ່ ກໍສະແດງວ່າໄປທ່ຽວເສຍເວລາ. ສຸດທ້າຍກໍເກີດມາກໍເສຍເວລາ ອາຍຸຫຼາຍແລ້ວກໍຍັງທຸກຢູ່. ຕອນນ້ອຍກໍທຸກ ຕອນໄວປານກາງກໍຍັງທຸກ ບັດເຖົ້າແລ້ວກໍຍັງທຸກ ຍັງບໍ່ໝົດ ເສຍເວລາຊີວິດ ເກີດຕາຍ ເກີດຕາຍຖິ້ມຊື່ໆ ບໍ່ມີຄ່າຫຍັງ. ຮ່າງກາຍບໍ່ມີຄ່າຫຍັງ ຮ່າງກາຍມີແຕ່ຂອງເປິເປື້ອນ ມີແຕ່ຂອງໂສໂຄກ ບໍ່ມີຄ່າ ບໍ່ມີຄວາມໝາຍຫຍັງ. ແຕ່ເຮົາສຳຄັນຕົວເອງວ່າມີຄ່າ ສຳຄັນ ໄປອວດ ແລ້ວກໍຢາກອວດຜູ້ອື່ນວ່າ ມີຄ່າອີກ. ຜູ້ອື່ນຕ້ອງ ຜູ້ອື່ນຕ້ອງຍ້ອງເຮົາເດ້ ຜູ້ອື່ນຕ້ອງດີຕໍ່ເຮົາເດ້ ຜູ້ອື່ນຕ້ອງໄປຫັ້ນລະ ຜູ້ອື່ນກໍຕ້ອງເຄົາລົບເຮົາເດ້ ຜູ້ອື່ນກໍຕ້ອງໃຫ້ກຽດເຮົາເດ້. ເຮົາ ເອີ້ນວ່າເຮົາພອງໂຕ ໂຕເຮົາພອງໂຕ. ເຮົາເຮັດໂຕໃຫຍ່ ເຮົາເຮັດໂຕໃຫຍ່ເກີນໂລກ. ເຮົາຫວັງວ່າໂລກນີ້ຕ້ອງດີຕໍ່ເຮົາ. ໂອ້ ໂຕເຮົາໃຫຍ່ຂັບໂລກນະ ເຮົາກໍເລີຍທຸກ. ເຮົາຂັບໂລກ ຜູ້ນີ້ກໍຕ້ອງດີຕໍ່ເຮົາ ຜູ້ຢູ່ບ່ອນນີ້ກໍຕ້ອງດີ ໄປຫັ້ນກໍຕ້ອງດີ ແມ່ນບໍ່? ຢູ່ບ່ອນນີ້ກໍຕ້ອງດີ ຄົນກໍຕ້ອງດີຕໍ່ເຮົາ ສະພາບແວດລ້ອມຕ້ອງດີ ຫຍັງກໍຕ້ອງດີ ນີ້ຕ້ອງດີໝົດ ທຸກຢ່າງຕ້ອງພ້ອມໝົດ. ໄປພຸ້ນທຸກຢ່າງກໍຕ້ອງດີ ຕ້ອງພ້ອມໝົດ. ຕົວເຮົາ ນີ້ເຮົາສຳຄັນຕົວເອງ. ເຮົາເຂົ້າໃຈຜິດ ມັນເປັນຄວາມບໍ່ຮູ້ຂອງເຮົາ. ໂດຍ ແມ່ນ ແມ່ນ ແຕ່ຂ້ານ້ອຍຍັງເຂົ້າບໍ່ເຖິງ ຂ້ານ້ອຍກໍເຂົ້າໃຈວ່າແມ່ນຄວາມອາຈານລະ ຖືກຕ້ອງ. ມັນຊິມີຫຍັງເປັນດ້ານໃດແມ່ນບໍ່? ເຮົາກໍຢູ່ໄປວັນໆ ແລ້ວກໍເສຍໄປທຸກມື້ທຸກມື້ແຫຼະ. ເຮົາຫວັງວ່າເຮົາຈະບໍ່ຢາກເສຍເຫື່ອເສຍແຮງແຫຼະ. ຢູ່ບ່ອນນີ້ກໍເສຍຄືກັນ ຢູ່ລ້າໆກໍເສຍ ໄປບ່ອນໃດມັນກໍເສຍເຫື່ອເສຍແຮງໝົດແຫຼະ. ບັດນີ້ເຮົາຢ້ານວ່າ ບັດນີ້ເສຍເງິນເສຍຄຳ ຢູ່ນີ້ກໍເສຍ ໄປພຸ້ນກໍເສຍ. ບັດນີ້ໄດ້ ບັດນີ້ເລື່ອງໄດ້ ບັດນີ້ຢູ່ນີ້ກໍໄດ້ ໄປພຸ້ນມັນກໍໄດ້. ຢູ່ນີ້ໄດ້ກິນເຂົ້າ ຢູ່ພຸ້ນກໍຕ້ອງໄດ້ກິນເຂົ້າ ຢູ່ນີ້ບໍ່ໄດ້ກິນເຂົ້າ ຢູ່ພຸ້ນກໍບໍ່ໄດ້ກິນເຂົ້າ. ເລື່ອງໄດ້ເລື່ອງເສຍນີ້ມັນເປັນເລື່ອງທຳມະດາ ເຮົາໄປກັງວົນເລື່ອງນີ້. ເລື່ອງອຸປະສັກ ຫຼືວ່າເລື່ອງຄວາມສະບາຍ ມັນກໍມີເປັນທຳມະດາ ເຮົາໄປກັງວົນເລື່ອງນີ້. ຢູ່ພຸ້ນກະສະບາຍແບບໜຶ່ງ ອຸປະສັກແບບໜຶ່ງ ຢູ່ພີ້ກໍສະບາຍແບບໜຶ່ງ ອຸປະສັກແບບໜຶ່ງ. ເຮົາໄປຫ້າມຫຍັງໄດ້ແມ່ນບໍ່? ມັນເປັນຂອງທຳມະດາ. ແມ່ນໆ ຂ້ານ້ອຍວ່າບໍ່ເພີເຟັກດອກເນາະ ຂ້ານ້ອຍວ່າ ຢູ່ໃສກໍມີເນາະ ອຸປະສັກນີ້ນະເນາະ. ນີ້ແຫຼະ ເຮົາຊິໄປຫາຢູ່ໃສ ໄອ້ເລື່ອງທີ່ບໍ່ເສຍຫຍັງຈັກຢ່າງນະ ໄອ້ເລື່ອງທີ່ສົມບູນໝົດ ເຮົາຊິໄປຫາຢູ່ໃສ? ເລື່ອງທີ່ສົມບູນບໍ ເລື່ອງທີ່ເຮັດຫຍັງກໍໄດ້ ດີເລີຍ ໄດ້ເລີຍ ສົມບູນເລີຍ ປະເສີດເລີຍນີ້ ເຮົາຊິຫາຢູ່ໃສໃນໂລກນີ້ ມັນບໍ່ມີ. ເພິ່ນວ່າມັນເປັນສິ່ງທີ່ບໍ່ມີ. ຄວາມທ່ຽງແທ້ແນ່ນອນນີ້ບໍ່ມີໃນໂລກນີ້. ສິ່ງຂອງທີ່ເປັນຂອງເຮົາກໍບໍ່ມີໃນໂລກນີ້. ເຮົາວ່າຊິໄດ້ຢ່າງດຽວນີ້ກໍບໍ່ມີ ຊິສຸກຢ່າງດຽວນີ້ກໍບໍ່ມີ. ເຮົາຊິໄປຫາຢູ່ໃສ? ຫາບໍ່ເຫັນແຫຼະ. ບໍ່ຕ້ອງຫາ ເຮົາຫາເຮົາກໍທຸກຊື່ໆ.